ບາຍດີ ສະບາຍດີທ່ານຜູ້ຊົມ ທີ່ຕ້ອນຮັບເຂົ້າສູ່ຊ່ອງສາວລາວຝຣັ່ງເສດໃຕ້. ຕອນນີ້ກະເວລາ 8 ໂມງ 8 ໂມງເຄິ່ງເນາະ 8 ໂມງຕອນແລງແລ້ວເນາະ. ຕອນນີ້ເຮົາຢູ່ທີ່ງານຄອນເສີດເນາະ ມິນິຄອນເສີດຂອງເມືອງຣິເວີຊັນເນາະ. ບັນຍາກາດທາງດ້ານຫຼັງເຮົາກະຊິມີຮ້ານອາຫານເນາະ ເອີຍ ຮ້ານອາຫານເບື້ອງນັ້ນ ແລ້ວກະມີຮ້ານນ້ຳ ຂາຍນ້ຳເຜິ້ງເນາະ ຂາຍເຫຼົ້າ ແລ້ວກະມີເຄື່ອງກະຈອກກະແຈກເນາະ ເພິ່ນຂາຍກັນ. ດຽວເຮົາຊິພາຍ່າງເລາະເນາະ ມັນມີຫຍັງແດ່. ຕອນນີ້ກະຫາກະເຂົ້າມາເນາະ ເພາະວ່າຄັນມາແຕ່ເວັນຫຼາຍກະມັນຍັງຮ້ອນແດດຢູ່ເນາະ ອາກາດຍັງຮ້ອນອ້າວ. ນີ້ແມ່ນຮ້ານເພິ່ນເຮັດຮູບພາບເນາະ ງາມດີ. ຊູ ສະບາຍດີ. ບໍ່ຮູ້ວ່າເພິ່ນຂາຍຫຍັງໂຕນີ້ ອາດຈະແມ່ນຊາເນາະ. ເບື້ອງນີ້ກໍຈະແມ່ນເຄື່ອງຫອມເນາະ ຮ້ານເຄື່ອງບໍ່ຄ່ອຍຫຼາຍ ເພາະວ່າມັນເປັນງານນ້ອຍເນາະ ເປັນງານຄອນເສີດລະດູຮ້ອນ. ກໍເປັນມື້ສຸດທ້າຍແລ້ວເນາະ ງານສຸດທ້າຍຂອງເດືອນນີ້ເນາະ ເພາະວ່າໄປເດືອນໜ້າກໍຊິກ້າວເປັນລະດູໃໝ່ແລ້ວຊີ້ນະ. ກະມື້ນີ້ກະບໍ່ມີຫຍັງຫຼາຍເນາະ ອອກມາຖ່າຍບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ທາງດ້ານເບື້ອງນີ້ກະຈະເປັນບ່ອນເດັກນ້ອຍຫຼິ້ນເນາະ ຄອນເສີດເພິ່ນກະເລີ່ມແລ້ວ ປະມານນີ້ເນາະ ມ່ວນກັນ. ຄົນກໍອອກມາຫຼິ້ນຫຼາຍໆ ເດັກນ້ອຍ ໂດຍສະເພາະເດັກນ້ອຍເນາະ ມ່ວນແຫຼະ ອອກມາຫຼິ້ນກ່ອນເຂົ້າໂຮງຮຽນ. ບັນຍາກາດກ່ອນເຂົ້າໂຮງຮຽນເນາະ ມື້ນີ້ກະແມ່ນວັນທີ 27 ແລ້ວ. ດຽວອາທິດໜ້າກະເປັນມື້ເຂົ້າໂຮງຮຽນແລ້ວເນາະ. ຊົມແຕ່ຄົນຫຼາຍຢູ່ເນາະ ຂ້າງໜ້າກໍເຮົາກໍຈະເປັນເວທີຄອນເສີດເນາະ ມ່ວນກັນ. ພາເລາະຕື່ມທາງດ້ານເບື້ອງນີ້ເນາະ ເພິ່ນຂາຍເຄື່ອງກະຈອກກະແຈກຄືກັນ ມີສອງຟາກເນາະ ເພິ່ນຂາຍເຄື່ອງ ກະມີທາງດ້ານນີ້ນຳ ເພິ່ນຂາຍເຄື່ອງ ບໍ່ຮູ້ວ່າເປັນຫຍັງ ເຄື່ອງກະຈອກກະແຈກຄືກັນແຫຼະເນາະ. ອໍ ມີເຮືອ ໂຕນີ້ບໍ່ຮູ້ວ່າເພິ່ນຂາຍເທົ່າໃດ ເບິ່ງເບິ່ງກ່ອນ 40 ພຸ້ນນະ ສົນໃຈຢູ່ເນາະ. ຢາກໄດ້ໄປເຮັດອັນ ເພື່ອອອກພັນສາຫັ້ນນະ. ຕາມເບິ່ງນີ້ກະແມ່ນນ້ຳໝາກອັນ ນ້ຳໝາກ Nectar, c'est du cactus. Oui, nectar. Oui, c'est cactus. Cactus. Do you want test? Ah, non, merci. C'est très bon, hein? ເພິ່ນຈະໃຫ້ຊີມເນາະ ແຕ່ວ່າເຮົາກໍເຄີຍຊີມເພິ່ນແລ້ວ ບໍ່ເປັນຫຍັງ ຂອບໃຈນຳເພິ່ນ. Merci beaucoup. ທາງເບື້ອງນີ້ແມ່ນມີກະແລັມເນາະ ແລ້ວກະເພິ່ນເຮັດຂາຍເຄື່ອງທອດ ຈືນມັນຝຣັ່ງເນາະ. ຍ່າງຕໍ່ ບໍ່ຮູ້ວ່າເພິ່ນເປີດສຽງເພງດັງ ຊິໄດ້ເຂົ້າກ້ອງແຮງບໍ່ເນາະ. ບັນຍາກາດກະມ່ວນເນາະ ຄຶກຄື້ນ ປະມານນີ້. ງານນີ້ມີແຕ່ນັ່ງກິນນັ່ງຫຼິ້ນຢ່າງດຽວເນາະ ເປັນງານທີ່ມ່ວນ ຄົນກໍອອກມານັ່ງຫຼິ້ນນັ່ງກິນຍາມຮ້ອນ ສະບາຍໆ. ຫຼິ້ນນຳໝູ່ບໍ່? ລູກສາວ ລູກສາວກໍໄປຫຼິ້ນນຳໝູ່. ຄືຜູ້ຊາຍບັດນີ້. ຕອນນີ້ອາຫານການກິນກໍມາແລ້ວເນາະ. Une bière qui fait mal. ໄກ່. Elle est bizarre. C'était bien, on va te faire mal. Bah, non, elle est pas bizarre. ໄປຊື້ຮ້ານຂ້າງໆເນາະ. Ah ouais, c'est vrai que la tienne elle est plus blanche. Ouais, elle est bizarre. ຢອກເດີເນາະ ຢອກດຽວເບິດຄືນມື້ນີ້. ມາງານນີ້ເນາະ ເຮົາຊື້ເບຍນີ້ຈອກໜຶ່ງ ປະມານເທົ່າໃດເນາະ 3 ເອີໂຣ 50 ເນາະ ຍົກຕົວຢ່າງ ປະມານນີ້ແຫຼະ. ແມ່ນບໍ່ ເບຍປະມານ 3 ເອີໂຣ 50 ບໍ່? ຮະ? ເບຍ 3 ເອີໂຣ 50 ບໍ່? ປະມານນີ້ເນາະ ປະມານ 3 ເອີໂຣ 50 ແລ້ວກະ ແຕ່ວ່າຈອກນີ້ເຮົາຕ້ອງໄດ້ມັດຈຳເຂົາເຈົ້າເນາະ 1 ເອີໂຣ. ຖ້າວ່າເຮົາບໍ່ສົ່ງເຂົາເຈົ້າຫັ້ນນະ ເຮົາກະໄດ້ຊື້ເອົາເລີຍເນາະ. ຖ້າວ່າເຮົາບໍ່ຢາກໄດ້ ເຮົາກະໄປສົ່ງເຂົາເຈົ້າ ເຮົາກະເອົາເງິນຄືນ. ງານເຂົາເຈົ້າປະມານນີ້. ເລີ່ມຄ່ຳແລ້ວເນາະ ເພິ່ນເປີດໄຟລະ. ມາຫຼິ້ນໂຍນບ່ວງເນາະ. ເອີ ຕົກແລ້ວ ເກັບເອົາໄວ້. ຕອນນີ້ບັນຍາກາດລົມແຮງຂະໜາດເນາະ. ລົມແລ້ວ ເລີ່ມຝົນລະ. ຊິຝົນມາບໍ່ນໍນີ້ເນາະ. ໂອເຄທຸກຄົນ ຕອນນີ້ກໍເດິກແລ້ວເນາະ ໄດ້ຖ່າຍບັນຍາກາດໜ້ອຍໜຶ່ງໃນຊ່ວງແລງໃຫ້ເບິ່ງໜ້ອຍໜຶ່ງ ວ່າມື້ນີ້ເພິ່ນມີຄອນເສີດຢູ່ທີ່ເມືອງລິວາຊັນເນາະ ຄອນເສີດລະດູຮ້ອນ. ຕອນນີ້ກໍກຽມໂຕຊິກັບບ້ານແລ້ວ. ຂອບໃຈທຸກຄົນທີ່ເຂົ້າມາເບິ່ງມາຊົມເດີ. ພົບກັນໃໝ່ຄລິບໜ້າ. ຝາກຕິດຕາມຊ່ອງແດ່ເດີ ໜູໜູສາວລາວຝຣັ່ງເສດໃຕ້. ໄປກ່ອນແລ້ວ ບາຍບາຍ. ລູກສາວກໍເຫງົານອນແລ້ວ ພາລູກເມືອກ່ອນ. ບາຍບາຍ.